ສະບາຍດີ, ວິດີໂອນີ້ຂ້າພະເຈົ້າຈະມາຣີວິວວິທີການຖອນເງິນຈາກແພລດຟອມ Sky Media ເນາະ, ກໍຄືແພລດຟອມການເບິ່ງວິດີໂອເນາະ. ຄືກ່ອນອື່ນ ກ່ອນທີ່ເຮົາຈະຖອນ ເຮົາກໍກົດເຂົ້າໄປສົ່ງງານກ່ອນເນາະ. ມັນຈະມີລະດັບ VIP ຂອງມັນເນາະ, ຄືໂຕນີ້ຂ້າພະເຈົ້າຊື້ VIP 3 ເນາະ. VIP 3 ນີ້ຈະລົງທຶນຢູ່ປະມານ 4,400,000 ເນາະ. VIP 3 ນີ້ຈະເບິ່ງໄດ້ 30 ວິດີໂອເນາະ, ວິດີໂອລະ 4,900 ທັງໝົດ 30 ວິດີໂອ ກໍຈະໄດ້ມື້ລະປະມານ 140,000 ປາຍເນາະ. ເຮົາເຂົ້າມາໜ້ານີ້ເນາະ, ແລ້ວເຮົາກົດເຂົ້າ ຖ້າເຮົາເຕີມລະດັບ VIP 1 ເຮົາກໍກົດເຂົ້າ VIP 1 ເນາະ, ແຕ່ຂອງຂ້າພະເຈົ້າແມ່ນ VIP 3 ເນາະ, ກົດເຂົ້າ VIP 3. ຫຼັງຈາກນັ້ນເຮົາກໍກົດສົ່ງງານເນາະ. ກົດສົ່ງງານກໍຄືເບິ່ງວິດີໂອເນາະ, ເບິ່ງວິດີໂອນີ້ປະມານ 10 ວິເນາະ, ເບິ່ງ 10 ວິແລ້ວເຮົາກົດສົ່ງງານໄວ້ນີ້ເນາະ, ເຮົາຈະໄດ້ເງິນຈຳນວນນີ້ເນາະ ຕໍ່ໜຶ່ງວິດີໂອ. ໂອເຄ ສຳເລັດແລ້ວ ກົດງານ, ຈາກນັ້ນເຮົາກໍຍ້ອນກັບ ແລ້ວກໍກົດເບິ່ງງານຕໍ່ໄປເນາະ. ຫຼັງຈາກທີ່ວ່າເຮົາກົດງານສຳເລັດທັງ 30 ເລື່ອງແລ້ວເນາະ, ໃຫ້ເຮົາຍ້ອນກັບໄປເບິ່ງລາຍໄດ້ຂອງເຮົາເນາະ. ລາຍໄດ້ຂອງເຮົາມັນຈະຂຶ້ນມາຢູ່ບ່ອນນີ້ເນາະ. ກົດເຂົ້າເບິ່ງ ມັນຈະໄດ້ຢູ່ນີ້ເນາະ. ຄືໂຕນີ້ຂ້າພະເຈົ້າກໍກົດມາຫຼາຍມື້ແລ້ວເນາະ, ລວມກໍປະມານເດືອນປາຍແລ້ວເນາະ ທີ່ຂ້າພະເຈົ້າໄດ້ຫຼິ້ນມາ. ແຕ່ວ່າຕອນຊື້ VIP 3 ນີ້ກໍໄດ້ປະມານ 7-8 ມື້ແລ້ວເນາະ, ຈະໄດ້ມື້ລະແສນປາຍເນາະ. ບັດນີ້ຖ້າຫາກວ່າເຮົາຕ້ອງການຖອນ ເຮົາກໍກົດເຂົ້າໄປບ່ອນກະເປົາເງິນນີ້ເນາະ, ກະເປົາເງິນຢູ່ທາງເທິງນີ້, ກົດເຂົ້າບ່ອນຖອນເນາະ. ຄືໂຕນີ້ແມ່ນລາຍການທີ່ຂ້າພະເຈົ້າເຕີມເນາະ, ແລ້ວສ່ວນລາຍການຖອນ ຂ້າພະເຈົ້າກໍຖອນມາແລ້ວສີ່ຄັ້ງເນາະ. ສຳລັບຜູ້ທີ່ຖອນໃໝ່ກໍຄືມັນຈະໃຫ້ຜູກເລກກະເປົາເນາະ. ຫຼັງຈາກທີ່ກົດບ່ອນຖອນ ມັນຈະເຕືອນເຂົ້າມາໃຫ້ຜູກເລກກະເປົາເນາະ. ເລກກະເປົາກໍຄືກະເປົາທີ່ວ່າເປັນ USDT TRC20 ເນາະ. ຄືໂຕນີ້ຂ້າພະເຈົ້າໄດ້ຜູກແລ້ວ ມັນຈະຂຶ້ນມາຢູ່ນີ້ເນາະ. ສຳລັບຜູ້ທີ່ເຄີຍຫຼິ້ນຄຣິບໂຕ ຫຼືວ່າເຄີຍຊື້ຂາຍຫຼຽນ ໜ້າຈະເຂົ້າໃຈແລ້ວເນາະ ວິທີເອົາເລກກະເປົາ. ໂຕນີ້ຂ້າພະເຈົ້າຖອນເຂົ້າກະເປົາ Bybit ເນາະ, ກະມັນຈະຖອນໄດ້ທຸກໆກະເປົາເນາະ, ບໍ່ວ່າຈະເປັນ Trust Wallet ຫຼືວ່າ Binance ຫຼື OKX ຈະຖອນໄດ້ໝົດເນາະ. ກະເປົາທີ່ວ່າມີເຄືອຂ່າຍ TRC20 ເນາະ. ຖ້າເປັນ Trust Wallet ເຮົາກໍເຂົ້າມາແບບນີ້ ແລ້ວກໍເລືອກກະເປົາ ແລ້ວກໍກົດບ່ອນ Receive ເນາະ, ແລ້ວກໍຄັດລອກເອົາເລກກະເປົາເຮົານີ້. ແຕ່ວ່າຕອນນີ້ຂ້າພະເຈົ້າໄດ້ຜູກເລກກະເປົາໄວ້ແລ້ວເນາະ, ກໍມີແຕ່ກົດຖອນເລີຍເນາະ, ໃສ່ຈຳນວນເງິນທີ່ເຮົາຕ້ອງການຖອນເນາະ, ກໍຄື 1,194,000 ເນາະ. ຂ້າພະເຈົ້າຈະຖອນ ໃນການຖອນນີ້ມັນຈະມີຄ່າທຳນຽມ 2 ເປີເຊັນເນາະ, ກໍຄືປະມານໜຶ່ງຫຼຽນເນາະ 23,000 ແລ້ວກໍໃສ່ລະຫັດການຖອນເນາະ. ເຮົາຈະໄດ້ຮັບຢູ່ທີ່ປະມານ 55 USDT ເນາະ. ຈາກນັ້ນເຮົາກໍກົດຖອນເລີຍເນາະ. ເຮົາຖອນໄປ 1,190,000 ປາຍເນາະ ເມື່ອກີ້ນີ້, ແຕ່ວ່າມັນຂຶ້ນມາຢູ່ນີ້ ມັນແປວ່າມັນຕັດຄ່າທຳນຽມອອກເນາະ, ແລ້ວຈະໄດ້ຢູ່ປະມານນີ້ເນາະ, ກໍຄືປະມານ 50 ປາຍຫຼຽນຫັ້ນແຫຼະ. ອັນນີ້ມັນຈະຂຶ້ນບໍ່ໄດ້ຈ່າຍນີ້ເນາະ, ກໍຄືການລໍຖ້າໃຫ້ມັນຈ່າຍແລ້ວເນາະ. ຫຼັງຈາກທີ່ວ່າຈ່າຍແລ້ວ ເງິນກໍຈະເຂົ້າກະເປົາເຮົາ. ໂອເຄ ຫຼັງຈາກທີ່ວ່າເຮົາລໍຖ້າໄປໄລຍະໜຶ່ງແລ້ວເນາະ, ຂຶ້ນມາເປັນຈ່າຍແລ້ວເນາະ, ເຮົາກໍເຂົ້າໄປເບິ່ງທີ່ກະເປົາເງິນຂອງເຮົາເນາະ. ຄືຂ້າພະເຈົ້າຖອນເຂົ້າ Bybit ເນາະ. ໂອເຄ ແປວ່າເຂົ້າມາແລ້ວເນາະ ຢູ່ນີ້ເນາະ. ເບິ່ງປະຫວັດເນາະ. ເບິ່ງປະຫວັດການຝາກເນາະ. ເຂົ້າມາ ເຮົາຖອນຢູ່ແມ່ນ 55 ເນາະ, ມັນຈະເຂົ້າມາ 54 ເພາະວ່າມັນຕັດຄ່າທຳນຽມໄປເນາະ. ຄືໂຕນີ້ແມ່ນລາຍການທີ່ຂ້າພະເຈົ້າຖອນເຂົ້າໝົດເນາະ, ຄັ້ງທຳອິດຖອນ 13 ແລ້ວກໍ 16 16 80 ປາຍ. ອັນນີ້ຂ້າພະເຈົ້າຖອນມາຫ້າຄັ້ງເນາະ, ຄັ້ງທີໜຶ່ງ ວັນທີ 29 ແລ້ວກະວັນທີ 2 ເດືອນ 12 ເນາະ, ແລ້ວກະມື້ນີ້ວັນທີ 23 ເດືອນ 12 ເນາະ. ຂ້າພະເຈົ້າຖອນເວລາ 12 ໂມງປາຍ 14 ມັນເຂົ້າມານີ້ເວລາ 12 ໂມງປາຍ 17 ເນາະ ຖືວ່າໃຊ້ເວລາບໍ່ຮອດ 10 ນາທີເນາະ. ວິດີໂອນີ້ຂ້າພະເຈົ້າກໍມາຣີວິວວິທີຖອນວ່າມັນຍັງຖອນໄດ້ຢູ່ຫຼືບໍ່ ເພາະວ່າມີຫຼາຍໆຄົນເນາະ ເພາະວ່າມີຫຼາຍໆຄົນເນາະ ມັກຈະເວົ້າວ່າຖອນບໍ່ໄດ້ ຖອນບໍ່ໄດ້ເນາະ. ເວັບໂຕນີ້ນີ້ມັນຈະບໍ່ໃຫ້ຫຼິ້ນມົ້ວເນາະ ມັນຈະບໍ່ໃຫ້ຫຼິ້ນ ບໍ່ໃຫ້ຄົນທົ່ວໄປຫຼິ້ນເນາະ ເພາະວ່າຖ້າເຈົ້າໄປສະໝັກຜ່ານລິງຄົນອື່ນທີ່ວ່າໂພສຢູ່ຕາມອອນລາຍຕ່າງໆ ຈະບໍ່ສາມາດຫຼິ້ນໄດ້ເນາະ ມັນຈະມີບັນຫາ ເຕີມຖອນ ຫຼືວ່າເບິ່ງວິດີໂອຈະບໍ່ໄດ້ເນາະ. ຈະຕ້ອງມີຜູ້ແນະນຳທີ່ວ່າເຂົາໄດ້ຮັບສິດການສ້າງທີມເປັນ VIP ແລ້ວເນາະ ຈຶ່ງຈະສາມາດຫຼິ້ນໄດ້ເນາະ ຈຶ່ງຈະສາມາດຫຼິ້ນໄດ້ເນາະ. ສຳລັບຜູ້ໃດທີ່ວ່າສົນໃຈກໍສາມາດຕິດຕໍ່ມາຫາຂ້າພະເຈົ້າໄດ້ທີ່ເບີດ້ານລຸ່ມນີ້ໄດ້ເລີຍເນາະ. ທຸກໆການລົງທຶນມີຄວາມສ່ຽງເນາະ. ວິດີໂອນີ້ກໍບໍ່ໄດ້ມີເຈດຕະນາທີ່ຈະຊັກຊວນເນາະ ພຽງແຕ່ນຳສະເໜີໃນສິ່ງທີ່ຂ້າພະເຈົ້າກຳລັງເຮັດ ແລະ ສຶກສາຢູ່ນີ້ເນາະ. ໂອເຄ ຂໍຂອບໃຈ.